ຈະເປັນດ້າມໄມ້ຟອຍ ໄມ້ກວາດນັ້ນເລີຍນີ້. ເອົາ ເອົາ ຈັກອັນໝົດນີ້ນະ 100 ພຸ້ນບໍ່? ໂອ້ ໄປກິນຫຼືໄປຂາຍອັນນີ້ນະ? ໄປໃສ່ ເຮັດເອົາເອງ. ໄມ້ແຂງນະນີ້ເນາະ. ໄມ້ແຂງ. ໂອ້ ສາມຄົນຕຳໄດ້ບໍ່? ໄດ້ ໄດ້. ອັນກຳລັງອັນນັ້ນຢູ່ເນາະ ລະວັງມືເດີລະເດີ. ສາມາດກິນໄດ້ຫຼາຍຢ່າງມາກອັນນີ້ ກິນ ເຫັນມຸມສູງຂອງບັວບານ ຫຼັງຄາເຮືອນ. ອັນນີ້ເອື້ອຍເພິ່ນກັບອ້າຍເພິ່ນ ກໍຄືສອງຜົວເມຍ. ເມຍເຮົານີ້ ສອງຜົວເມຍ. ຕຳແລ້ວບັດນີ້ ລູກເອົາຜົວໝົດ ລູກເອົາຜົວໝົດ. ຕຳເອງກິນເອງ. ໂອ້ ຕຳເອງ. ປາດໂທ້ ບັດນີ້ເອົາ ນີ້ ເຂົ້າໃໝ່ເຂົ້າໄຮ່ເນາະເອີຍເນາະ. ມາໃນຄລິບນີ້ ບໍ່ຮູ້ວ່າສູດອີ່ຫຍັງນີ້ ຕາມເບິ່ງນີ້ ບໍ່ແນ່ໃຈຄືກັນ BV ຫຼື ເທີໂບ ອັນນີ້ນະ. ອະນຸຍາດເປີດເບິ່ງ ໂອ້ NPE ໜ້າຈະດອກ 12 ຫຼື 15 ນີ້ລະນີ້. ມາແຕ່ລ້ຽງງົວ ມາແຕ່ເບິ່ງງົວ. ໃນກິດຈະກຳກໍຄືຍາມແລງແບບນີ້ນະ ບາງຄົນກໍເຮັດນັ້ນເຮັດນີ້ ຖືວ່າຫຼາຍກິດຈະ ດີ ສະບາຍດີເດີ ສະບາຍດີ FC ສະບາຍດີທຸກທ່ານທຸກຄົນທີ່ເຂົ້າມາຮັບຊົມ. ຕອນນີ້ສາລີຢູ່ທີ່ນີ້ ກໍຄືເສັ້ນທາງນະ ກຳລັງຈະມຸ່ງໜ້າໄປທາງໜ້າ ກໍຄືເປີດຄລິບໃນຈຸດນີ້ ຫ່າງອອກຈາກບ້ານຫຼາຍກິໂລແລ້ວ ເຂດຊົນນະບົດອີກຈຸດໜຶ່ງນະ ທີ່ກຳລັງເດີນທາງມານີ້. ໄປພີ່ນ້ອງ ຕັດພາບຢູ່ພຸ້ນ ໄດ້ເກັບພາບເປັນຂັ້ນເປັນຕອນ. ສາລີກໍເດີນທາງມາແຕ່ເຊົ້າ ເພື່ອຊິຮອດຈຸດໝາຍປາຍທາງຈຸດນີ້ພີ່ນ້ອງ. ໄປ ບາດນີ້ ມັນເປັນເຂດນີ້ເປັນເຂດພູດອຍ ຫຼື ພູຄ່ອນຂ້າງຫຼາຍເດ້ ຫຼາຍກວ່າເຂດບ້ານສາລີ ພູເຂດນີ້. ເພາະຊາວບ້ານເພິ່ນກຳລັງ ນີ້ແຫຼະ ບາງທີກໍພໍກິດຈະກຳໃນລະດູຫຼົກມັນ ພ້ອມກັບລະດູເກັບກ່ຽວເຂົ້າບາງບ່ອນ. ກິນໄດ້ຢູ່ບໍ່ມັນອັນນີ້? ກິນໄດ້ ໄດ້ເນາະ. ເອົາ ເອົາ ພໍຊາວບ້ານເພິ່ນຕັດຂຶ້ນມາ ຫຼົກຂຶ້ນມາ ແລ້ວເຮັດແບບນີ້ ມັນຫຼາຍໂລເຕີບແລ້ວນີ້ເນາະ. ສວນກວ້າງເດ້ທຸກຄົນ ເຂດນີ້ມີແຕ່ສວນມັນໝົດ ອາຊີບຫຼັກໆກໍຄືເພິ່ນເຮັດມັນນີ້ເດ້. ໃນນີ້ເນາະ ມີທັງລູກທັງຫຼານ ບາດນີ້ ມັນຕົ້ນ ຖືວ່າເປັນອາຊີບຫຼັກເຂດນີ້ເລີຍ ຖືວ່າປູກກັນຫຼາຍບ່ອນຫຼາຍຈຸດຢູ່ ນິຍົມກັນປູກອາຊີບຫຼັກໆ. ບາງຄອບຄົວນີ້ເພິ່ນບໍ່ໄດ້ເຮັດສວນເຮັດໄຮ່ຕ່າງໆເດ້ ອາຊີບຫຼັກປູກມັນ ດິນດອນກໍມີແຕ່ສວນມັນລະເຂດນີ້. ໂອ້ ສວຍງາມເນາະ. ຄອບຄົວດຽວກັນໝົດເລີຍບໍ່ເອີຍ? ອັນນີ້ນະ ເອື້ອຍນ້ອງກັນມາຊ່ອຍເນາະ. ໂດຍ ມັນນະເປັນແບບນີ້ເດ້ ໃຫຍ່ອັນນີ້. ເອົາ ສູ້ໆເດີ ໄປກ່ອນ ໄປກ່ອນ ໄປກ່ອນ. ຢູ່ນີ້ມີສັນຍານນີ້ ຢູ່ນີ້ເພິ່ນມາຫຼິ້ນສັນຍານອັນນີ້ນະ. ບ່ອນນີ້ບ່ອນດຽວແລ້ວມີສັນຍານເນາະ. ກາງຄືນກໍມາຢູ່ນີ້ບໍ່? ຄັນຜູ້ສາວມານີ້ກໍລົມຢູ່ນີ້ເນາະ. ສອງສາມບ້ານເຂດນີ້ເພິ່ນມາຫຼິ້ນໃນຈຸດນີ້ເດ້ ເພາະວ່າສະຖານທີ່ສູງ ສັນຍານໜ້າຈະມາຈາກເມືອງພຸ້ນແຫຼະ. ເອົາ ໄປກິນເຂົ້າກ່ອນ ກິນເຂົ້າກ່ອນບາດນີ້. ນີ້ເດ້ ອາຫານຊື້ມາເປັນເຂົ້າກັບເຂົ້າກ່ອງອັນນີ້ນະ ຊື້ມາແຕ່ເມືອງ. ຢູ່ລຸ່ມກໍມີໝູ່ບ້ານເດ້ທຸກຄົນນະ. ສາລີມາຮອດໝູ່ບ້ານແລ້ວຕອນນີ້. ດຽວຊິລົງໄປ ແລະ ເກັບພາບບັນຍາກາດໃນໝູ່ບ້ານຊົນເຜົ່າກຣີ ໃນເຂດຊົນນະບົດອີກຈຸດໜຶ່ງທີ່ຫ່າງຈາກຄວາມຈະເລີນຈຸດນີ້ ພີ່ນ້ອງເນາະ. ດຽວຮັບຊົມຢູ່ພຸ້ນລະບາດນີ້. ສາລີຢູ່ໃນຈຸດນີ້ ອາດຈະແນມເຫັນມຸມສູງຂອງໝູ່ບ້ານ ຫຼັງຄາເຮືອນ. ອັນນີ້ເປັນທາງລົງນະ ລົງໄປນີ້ກໍຮອດໝູ່ບ້ານນີ້ ທາງລົງນະ ລົງມາຮອດຊັ້ນລຸ່ມແລ້ວນີ້. ມາເບິ່ງທາງນີ້ກ່ອນ ເຫັນເອື້ອຍເພິ່ນເຂົ້າໄປໃນນີ້ ເພິ່ນໜ້າຈະຫົດຜັກ. ຜັກອັນນັ້ນເນາະນີ້ເນາະ ຜັກບົ່ວຫົວຫອມ ເພິ່ນປູກໄວ້ໃຊ້ໄວ້ກິນເອງນະ ຕາມເບິ່ງນີ້. ນີ້ເດ້ ກິດຈະກຳຊາວບ້ານໃນລະດູເກັບກ່ຽວເຂົ້າ ເພິ່ນເຮັດວຽກຢູ່ ອັນນັ້ນກຳລັງງາມເລີຍ ຜັກບົ່ວຫົວຫອມ. ສ່ວນບ້ານເພິ່ນນະຢູ່ນີ້ນະ ພຸ້ນນະບ້ານນະ ມີໄຟຟ້າຢູ່ເດ້ທຸກຄົນນີ້ ມີເສົາໄຟຟ້າຢູ່. ດຽວເກັບພາບພີ່ນ້ອງ. ຮອດໝູ່ບ້ານແລ້ວເຫັນອັນນີ້ເດ້ ໂຕນີ້ເຂົາເອີ້ນວ່າໝາກກະບົກ. ໝາກກະບົກເປັນໝາກໄມ້ທີ່ຢູ່ໃນປ່າອີກຊະນິດໜຶ່ງທີ່ເພິ່ນສາມາດກິນ ແລະ ຕາກແດດ. ອັນນີ້ເພິ່ນຕາກແດດໄວ້ເດ້. ນີ້ແຫຼະເຈົ້າຂອງເຮືອນຝັ່ງນີ້ລະ ຄວັນຕວດໆຢູ່ ບໍ່ຮູ້ເພິ່ນເຜົາອີຫຍັງນີ້ ເຜົາເປືອກມັນເດ້. ນີ້ເດ້ເປືອກໝາກກະບົກ. ແບບນີ້ເນາະເຖົ້າເນາະ. ໂອ້ ບັດນີ້ມາຮອດບ້ານແລ້ວ. ອັນນີ້ແມ່ນໝົດບໍ່ໃນເປົານີ້ບໍ່ເຖົ້າ? ບໍ່ໄລ ແມ່ນໝົດ ອັນນີ້ໝາກກະບົກມັນເນາະ. ປາໂທ້ ບັດນີ້ນີ້ເດ້ ແມ່ນໝົດເດ້ ອັນນີ້ເດ້ ນີ້ ໃນກະສອບນີ້ແມ່ນໝົດນີ້. ບໍ່ຮູ້ເພິ່ນເອົາມາແຕ່ໃສນີ້ເດ້ ນີ້ເດ້. ໂອ້ ເຄາະແບບນີ້ເຖົ້າເນາະ. ຕັນຊວນເດີ ອາຍະ ຕັນຊວນ. ບໍ່ໄດ້ຍິນນະເຖົ້າເດ້. ເອົາ ເຮັດແຕ່ນີ້ກິນ ຈ້າ. ເອົາ ໝາກບົກ ໝາກກະບົກ. ບໍ່ໄດ້ຂາຍບໍ່? ຂາຍພ້ອມ ຂາຍແລ້ວ. ໂອ້ ຂາຍແລ້ວ. ເອົາ ໂອເຄ ຫຼານກຳລັງອັນນັ້ນຢູ່ເນາະ ລະວັງມືເດີຫຼາເດີ. ນີ້ເດ້ ມາຮອດລະດູນີ້ຖືວ່າເອົາໝາກກະບົກໄປກິນໄປໃສ່ກະເຮັດແບບນີ້ກ່ອນ. ເຮົາສາມາດກິນໄດ້ຫຼາຍຢ່າງ ໝາກອັນນີ້ ກິນດິບໆແບບນີ້ກໍໄດ້ ຫຼືວ່າກິນອັນ ຂົ້ວກໍໄດ້ເນາະ ຂົ້ວໄດ້ ອັນນີ້ນະພີ່ນ້ອງ ກິນຂົ້ວໄດ້. ເອົາ ອັນນີ້ກິດຈະກຳທີ່ສາມາດພົບເຈີນີ້ເດ້ ນ້ອງເພິ່ນເຄາະປົກໆໆໆ ອັນນັ້ນກໍແມ່ນໝົດເນາະເຖົ້າເນາະ. ອໍ ຫຼາຍເດ້. ຂາຍໝາກກະບົກເນາະ ເລີຍໆໆໆ ເອົາເຮັດເລີຍ ຫຼານບ່ອນນັ້ນແຫຼະ. ສາມາດພົບເຈີໃນເວລານີ້ທຸກຄົນ. ອັນນີ້ກໍສວນອີກຈຸດໜຶ່ງນີ້ ເພິ່ນປູກຜັກ ສວນເພິ່ນປູກຜັກນີ້ ສັງເກດວ່າກຳລັງປູກເລີຍນີ້ ສວຍງາມເລີຍເດ້ ຜັກ ພືດຜັກທີ່ສາມາດປູກຂຶ້ນມາໄດ້ ແລະ ໄວ້ໃຊ້ກິນເອງ ນີ້ເດ້. ໂອ້ ສວຍງາມ ສວຍງາມບາດນີ້. ເອົາ ເກັບພາບຕໍ່ເນື່ອງ. ອັນນີ້ກໍແມ່ນໝົດ ໝາກກະບົກໝົດນີ້ ເພິ່ນຕາກນີ້ ແມ່ນໝົດນີ້. ອັນນີ້ກໍແມ່ນໝົດ ແມ່ນໝົດນີ້ ຫຼາຍອັນເລີຍເພິ່ນ ອັນນີ້ນະ ຂະໜາດທີ່ໝູ່ບ້ານນະຢູ່ຝັ່ງນີ້ ນີ້ເດ້. ທຸກຄົນ ດຽວເກັບພາບຕໍ່ເນື່ອງ. ນີ້ກໍໝາກກະບົກທຸກຄົນ ອັນນີ້ນະ ນີ້ ອັນນີ້ກໍໝາກກະບົກນີ້ເຕັມໝົດເລີຍນີ້ ນີ້ ໃນກະສອບນີ້ແມ່ນໝົດນີ້. ບໍ່ແນ່ໃຈວ່າເພິ່ນເອົາໄປກິນຫຼືອີ່ຫຍັງນີ້ ເພິ່ນວ່າເອົາໄປຂາຍຕາມເບິ່ງນີ້. ອັນນີ້ຄົກຕຳເຂົ້າເດ້ນີ້ ຄົກແບບດັ້ງເດີມນີ້ ນີ້ ຄົກຕຳເຂົ້າຂອງເພິ່ນນີ້ ມັນເປັນອັນນັ້ນປູນເດ້ ນີ້ເດ້. ມາເຖິງຊ່ວງເວລາເພິ່ນໜ້າຈະນັ້ນ ອັນນີ້ເຜົາຖິ້ມເປືອກນະເຖົ້າເນາະ. ເພິ່ນເຜົາຖິ້ມມາເດ້ ນີ້ເດ້. ສະບາຍດີບ້ານສວນເດີ. ໂອ້ ຫຼາຍແທ້ໝາກກະບົກອັນນີ້ນະ ຫຼານອະນຸຍາດເບິ່ງນຳ. ອ້າວ ໄປກິນຫຼືໄປຂາຍອັນນີ້ນະ? ຂາຍເອົາລູກເອີຍ ຂາຍ ທຸກຍາກຂາຍ. ຫຼາຍເນາະ. ເອົາ ທຸບລະວັງມືເດີ ຜູ້ໃດນະ ລູກຫຼານບໍ່? ຫຼານ ຫຼານ. ໂດຍ ໂດຍ ໂດຍ. ເອື້ອຍເພິ່ນປູກຜັກປູກອັນນັ້ນ ໂອ້ ຫຼາຍໆຢ່າງນະ. ລະວັງ ລະວັງມືເດີເຖົ້າເດີ. ລູກໄປໃສ ເຈົ້າໄປ ລະວັງມືເດີເຖົ້າເດີ. ໂອ້ຍ ມື ໂດຍ ໂດຍ ໂດຍ. ເອົາ ເພິ່ນເຮັດໄປ ພີ່ນ້ອງ ໄປກ່ອນ ໄປກ່ອນ. ມາຝັ່ງນີ້ ຝັ່ງນີ້ກໍໝາກກະບົກຄືກັນນະ ຕາມເບິ່ງນີ້. ໂອ້ ຫຼາຍຢ່າງເນາະ ຊານອັນນີ້ ຮົ້ວສວນ. ປ້າ ເພິ່ນກຳລັງສານຮົ້ວສວນແດ່ນີ້ເດ້ ຊິເອົາໄປປູກຜັກແຫຼະ ຕາມເບິ່ງສວນ. ເຮັດຜັກ ເຮັດຜັກເນາະ ໄວ້ກິນໄວ້ໃຊ້ເອງເນາະ. ໂດຍ ໂດຍ ໂດຍ. ໂອ້ ຮົ້ວສວນວ່າຊັ້ນ ກວ້າງເດ້. ໃສ ຢູ່ໃສສວນນະ ຢູ່ພຸ້ນບໍ່? ແມ່ນໆ. ມີນ້ຳບໍ່ຢູ່ລຸ່ມນະ? ໂດຍ ໂດຍ ມີນ້ຳ ມີນ້ຳຫ້ວຍ. ໂອ້ ເອົາ ໂອເຄ ອັນນັ້ນເຂົ້ານັ້ນນະເນາະ. ແມ່ນໆ. ໂອ້ ນີ້ເພິ່ນສູບຢາພ້ອມ ຢາເສັ້ນເບາະນີ້ນະ? ຢາເສັ້ນເນາະ. ໂອ້ ຢາເສັ້ນ. ທຸກຍາກ ອັນນັ້ນເຂົ້າ ເບິ່ງ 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 ເອົາໄປກ່ອນ ເບິ່ງທາງນີ້ກ່ອນເຖົ້າ. ເຂົ້າໂຕນີ້ ໂຕນີ້ເປັນເຂົ້າ ໜ້າຈະເປັນເຂົ້າໄຮ່ນະໂຕນີ້ນະ. ໄດ້ທຸກຢ່າງນະບໍ່? ອັນນັ້ນຕັກນ້ຳນະ ໄປໃສເນາະບາດນະ? ແມ່ນ ໆ. ມັນມີນ້ຳບໍ່ບໍ່ອ້າຍ? ເຂົາເຮັດ ເຂົາເຈາະເອົານ້ຳບາດານ. ນ້ຳບາດານເນາະ. ໂອ້ ນີ້ເພິ່ນຕາກເຂົ້າໄວ້ ຕາກເຂົ້າ ຫຼາຍໆຢ່າງ ກິດຈະກຳທີ່ເຂົ້າມາໃນໝູ່ບ້ານ. ໂດຍ. ອັນນັ້ນຍັງນະ ຕຳເຂົ້າ. ໂດຍ ແມ່ນແຫຼະ. ເອົາແລ້ວບາດນີ້ ໄປເບິ່ງທາງນີ້ກ່ອນຊະ ໄປ ເບິ່ງໂຕຕຳເຂົ້າກ່ອນ. ຄົກຕຳເຂົ້ານີ້ເປັນຄົກແບບດັ້ງເດີມເນາະ. ໂດຍ ໂດຍ. ຄົກແບບອັນປູນນະ. ນີ້ເດ້ເຮືອນເຮົານີ້. ເນາະ ນີ້ເຮືອນເຮົານີ້ ເຮືອນເຮົາ. ທຸກຍາກລູກເອີຍ. ໂດຍ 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 ເຖົ້າ. ໂອ້ ໃນນີ້ເນາະ. ປໍແຫ້ງຕຶມໆເລີຍ. ໂອ້ໂທ້ ບັດນີ້ ເອົາ ອ້ອມຢູ່ລຸ່ມກໍມີເຮືອນໄດ໋ນັ້ນນະ ສວນ. ນີ້ກໍປູກຜັກ ສວນເພິ່ນນະ ຫຼັງບ້ານ. ຕຳມັນເປັນແນວນີ້ພີ່ນ້ອງ. ກ່ອນຊິເອົາໄປຕຳກໍຕາກກ່ອນເດ້ ຕາກແດດກັນກ່ອນ ຫຼາຍໆຢ່າງ. ນີ້ສວນນີ້ ນີ້ຝັ່ງນີ້ກໍສວນນີ້ ສວນປູກຜັກໄວ້ໃຊ້ໄວ້ກິນ ນີ້ເດ້. ຂະນະທີ່ບາງບ່ອນເພິ່ນກຳລັງອັນນັ້ນເຮັດຢູ່ນີ້ກໍແມ່ນໝົດນະ. ເອົາ ອ້າວ ບັດນີ້ອ້າຍເພິ່ນກໍຕຳ ຜູ້ຊາຍກໍຕຳ. ເອົາ ເອົາ ຕຳ ຕຳ ນ້ອງຊິເບິ່ງ. ເອົາ ຕຳ ຊາກໄມ້ອັນນີ້ບໍ່ຈັກນີ້ ຊາກໄມ້ເນາະ. ເຮັດເອົາເອງ. ໄມ້ແຂງໄດ໋ນີ້ເນາະ. ໂອ້ ມັນໄມ້ແຂງ. ໂອ້ ເພິ່ນຍັງເຜົາບໍ່ ດຳໆນີ້ເຜົາ. ມັນເກາະ ມັນໝາກອັນນີ້ ໝາກອັນນີ້ນະ ໝາກກະບົກ. ກົກໝາກກະບົກ. ເອີ ກົກໝາກກະບົກ ຕຳໄດ້ເດ້. ມັນແຂງເນາະ. ແຂງເອີຍ. ແມ່ນໆ. ຄັກນີ້ ແຂງເດ້. ໂອເຄ ໂອເຄນະ ຕຳແລ້ວ. ອໍ ສາມຄົນຕຳໄດ້ບໍ່? ບໍ່ໄດ້ ບໍ່ໄດ້. ສອງໄດ້ເນາະ. ເພິ່ນສູບຢາເສັ້ນໄດ້ນີ້ແມ່ນບໍ່? ຢາທີ່ເຂົາອັນ ປູກແລ້ວກໍຊອຍໆ ແລ້ວກໍຕາກແຫ້ງ. ຊື້ໄດ້ຢານີ້ເດ້. ບໍ່ໄດ້ຊື້ເລີຍ ຢູ່ຕະຫຼາດເດ້. ແນວນັ້ນເນາະ. ເອົາ ເບິ່ງທາງນີ້ ອັນນີ້ເດ້. ຫຼານນ້ອຍເພິ່ນເຮັດ. ອັນນີ້ເພິ່ນແປງຢ່າງດີເດ້ ຄັນວ່າເພແລ້ວເພິ່ນກໍແປງຄືນໂຕນີ້ນະ. ເອົາ ເຮັດໄປລະ. ແລ້ວເຮັດແນວໃດຕໍ່ບັດນີ້? ເອົາໄປຟັດເນາະ. ກໍສາມາດພົບເຈີກິດຈະກຳຊາວບ້ານໃນລະດູ ຖືວ່າລະດູເກັບກ່ຽວ ແລະ ໂລກມັນ ແລະ ຢູ່ໃນການກະເສດຕ່າງໆ ກໍຄືບາງບ້ານກໍສາມາດກ່ຽວເຂົ້າໄດ້ ແລະ ພົບເຈີ ບາງບ້ານກໍຈະຢູ່ໃນລະດູການທຳມາຫາກິນຫຼາຍໆຢ່າງ ພີ່ນ້ອງ. ລວມໆພາບ ນີ້ເພິ່ນຕຳບັດນີ້ ເອົ້າ ແບບນີ້ເນາະ. ນີ້ເດ້ ຕຳໄມ້ ແລ້ວຕອນນີ້ໝຸ່ນແລກ ແລ້ວກະອອກເປັນເມັດໆ ແລ້ວກະເອົາໄປຜັດຕໍ່ ແລ້ວຕຳຕໍ່ໃໝ່. ເອົາ ບັດນີ້ ເກັບພາບຈຸດອື່ນໆໄປນຳ. ຝັ່ງພໍ່ເຖົ້າເພິ່ນຊານນີ້ກະຊານຢູ່ນີ້. ມື້ແລງນີ້ແລ້ວເນາະ. ຈັກໜ້ອຍແລ້ວເນາະ. ໂຕນີ້ນີ້ໄມ້ຟາງໃນຕາມເບິ່ງເນາະ. ໄມ້ຟາງນະ ເພິ່ນມາຕັດແລ້ວກະເອົາມາເຮັດອັນນີ້ນະ. ຄັນເຮົາຈັບບໍ່ດີນີ້ມັນອາດຈະບາດໄດ້ເດ້ນີ້. ບາດ. ມັນເປັນອັນຄົມຢູ່ນະ ເສດໄມ້ອັນນີ້ນະ. ລະວັງ ລະວັງພີ່ນ້ອງ. ໃຫຍ່ນະໄມ້ນີ້ນະ. ໃຫຍ່ເນາະ. ຊ່ຳນີ້ ຊ່ຳຂາເນາະ. ໂອ້ ໃຫຍ່ນະໄມ້ນີ້ນະ. ບໍ່ແມ່ນໄມ້ພຸງ ບໍ່ແມ່ນເນາະ. ບໍ່ແມ່ນໄມ້ຟາງ ໂຕນີ້ໄມ້ຟາງເນາະ. ໂອເຄ ໂອເຄ ບັດນີ້ເອົາ ອ້າວ ຫັກແລ້ວ ບັດນີ້ລຽບຮ້ອຍເລີຍ. ໂນ ເອົາ ໄປກ່ອນ ໄປກ່ອນ ບັດນີ້ເກັບພາບຈຸດອື່ນ. ກໍພໍໄດ້ເຫັນກິດຈະກຳທີ່ສາມາດເອີ່ຍເຖິງ ແລະ ພົບເຈີ. ໂອ້ ແທ່ນນ້ຳໃຫຍ່ໜ້ອຍເນາະ. ມັນເປັນນ້ຳມັນ ບາງບ່ອນນະມີ ເອົ້າ ມັນຍັງອີກທາງຫຼັງນີ້ ເຜົາຕວດໆນີ້. ມາເບິ່ງທາງນີ້ກ່ອນ ຄືໝາກກະບົກຫຼາຍອີ່ຫຼີບ້ານເຮົາເນາະ. ນີ້ກໍແມ່ນໝົດ ໝາກກະບົກໝົດນີ້. ນີ້ກໍແມ່ນໝົດໜ້ອຍ. ມັນຂາຍ ຂາຍ 15,000. ໂລເທົ່າໃດກໍ? 15 15,000 ກີບ. ໂລໜຶ່ງ. ໂລໜຶ່ງນີ້ບໍ່ແມ່ນຫຼາຍບໍ່ຈະອ້າຍ? ຫຼາຍໂອ້ຍ. ປໍ ເພື່ອຊິໄດ້ມາໂລໜຶ່ງນີ້ ເພິ່ນຕາກແດດຫຼາຍໆອັນເດ້. ນີ້ກໍແມ່ນໝົດນີ້ ນີ້ເດ້ ພ້ອມກັບເຂົ້າ ພ້ອມເພິ່ນຕາກ. ອັນນີ້ມັນຍັງນ້ຳມັນນະ ອັນນີ້ເພິ່ນຈູດຖິ້ມນີ້ ເຜົາຖິ້ມນີ້. ຫຼາຍໆຢ່າງທຸກຄົນ ກິດຈະກຳທີ່ສາມາດພົບເຈີໃນຈຸດນີ້. ໂຕນີ້ນະ ດ້າມໄມ້ ອັນໄມ້ກວາດເດ້ ໂຕນີ້ດ້າມໄມ້ພອຍເດ້ ໂຕນີ້ເດ້. ເພິ່ນເຮັດຂາຍເດ້ ນີ້ເດ້ ຕາມເບິ່ງນີ້ແມ່ນແຫຼະ ນີ້ເພິ່ນເຮັດຂາຍເດ້. ສາມາດພົບເຈີອັນນີ້ເຜົາຢູ່ ແລ້ວໂຕນີ້ນ້ຳບາດານນີ້ ນ້ຳບາດານບາດນີ້. ອັນນີ້ເປັນເຮືອນຂອງເຂົາເດ້ ຫຼັງນ້ອຍໆນີ້ເຮືອນເດ້. ນ້ຳບາດານຈັກບ່ອນນະເອື້ອຍ? ສອງບ່ອນເນາະ. ກໍອອກດີຢູ່ບາດນີ້. ເອົາ ພ້ອມກັບຮົ້ວສວນ ທາງນີ້ກໍສວນນີ້ ປູກຜັກນີ້ລະນີ້. ຜູ້ໃດປູກ ເຈົ້າບໍ່ລອຍຫົດນະລອຍ? ປາໂທ້ ຫຼານ້ອຍເພິ່ນນະ. ສວນຜັກວ່າຊັ້ນ. ກໍສາມາດພົບເຈີໃນເຂດນີ້ ຖືວ່າເປັນສວນຜັກທີ່ສາມາດຜະລິດຜັກຂຶ້ນມາ ແລະ ກິນເອງໄດ້. ນີ້ເດ້ ນ້ຳກໍໃສໆ ນ້ຳບາດານ. ເຂດພູ ເຂດອັນນັ້ນນະ ແຕ່ວ່າມີນ້ຳຢູ່ ຖືວ່າດີເດ້. ໄປເອົາກິນກໍເອົາຢູ່ນີ້ເວີຍ. ໂອ້ ເອົາ ໂອເຄ ໂອເຄ ໂອເຄຊະ. ນີ້ຄືນ້ຳກິນ ແລະ ຈຸດທີ່ສາລີຖ່າຍທຳ ແລະ ເອີ່ຍເຖິງໃນຈຸດນີ້ພີ່ນ້ອງເນາະ. ນີ້ພ້ອມກັບເຂົ້າ ນີ້ເພິ່ນຕາກໄວ້ເຂົ້າ. ສ່ວນໝູ່ບ້ານນີ້ກໍເປັນບ້ານໜຶ່ງທີ່ວ່າກໍໃຫຍ່ພໍສົມຄວນນະ. ນີ້ເດ້ ເຮືອນຢູ່ຝັ່ງນີ້ ນີ້ເຮືອນນະ ມັນຈະມີຫຼາຍໆຫຼັງ ລວບລວມພາບ ພີ່ນ້ອງ ເກັບພາບຫຼາຍໆຢ່າງນີ້ເດ້ ປະສົມປະສານກັບເຄື່ອງປູກຂອງຊາວບ້ານ ກັບສວນມັນຕ່າງໆນີ້ເດ້. ໝູ່ບ້ານນະ ທາງຫຼັງເປັນພູ ຢູ່ລຸ່ມມັນມີເຊເດ້ ບ້ານນີ້ເດ້. ນີ້ເດ້ ດຽວມາເບິ່ງທາງນີ້ກ່ອນ. ເຮືອນຫຼັງນີ້ກໍປຸກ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 ຢູ່ ບໍ່ຮູ້ເພິ່ນເຮັດຫຍັງ. ອັນນີ້ໝາກກະບົກຄືກັນນະ ຕາມເບິ່ງນີ້. ມັນມີຫຼາຍເຮືອນທີ່ສາມາດເອີ່ຍເຖິງ ແລະ ພົບເຈີໃນກິດຈະກຳແບບນີ້. ໝາກກະບົກ ອັນນີ້ມາຫຍັງ ອັນນີ້ລອຍ. ສະບາຍດີລອຍ ບ້ານສວນລອຍ. ເອົ້າ ປົບແລ້ວບາດນີ້ ລາວຢ້ານເວີຍ. ຕຳເຂົ້າບໍ່ນະ ລາວຢ້ານ. ນີ້ ນ້ອງເພິ່ນເຮັດຢູ່ ບັດສາລີມາແລ້ວກໍປົບມາເລີຍ. ນີ້ເດ້ ເຂົາຕາກນີ້ ນີ້ຕາກ ຕາກ ຕາກໄວ້ ກ່ອນຊິເອົາໄປຕຳຕ່າງໆ ກ່ອນຊິເອົາໄປເຄາະ ກະຕາກແບບນີ້ກ່ອນໆ. ເຂົ້າໄຮ່ບໍ່ເອີຍ ເຂົ້າໄຮ່ຂາຍກັບຝັ່ງນັ້ນເນາະ. ເອົ້າ ເອື້ອຍກໍຢ້ານຄືກັນ. ເອົາແລ້ວບາດນີ້ ເອົາ ທຸກຄົນເຂົາຢ້ານເດ້ບາດນີ້ເດ້. ເຂດນີ້ເຂົາບໍ່ຄຸ້ນເຄີຍເດ້ ເຂົາບໍ່ຄຸ້ນເຄີຍ ແລ້ວເຂົາກໍຢ້ານ ເຂົາອາຍບໍ່? ໜ້າຈະປະມານນັ້ນແຫຼະ. ເນາະ ເອົາ ໄປກ່ອນຊະ ເພິ່ນອາຍນະເຮືອນຫຼັງນີ້. ໄປຫຼັງອື່ນອີກບາດນີ້ ເກັບພາບ ລວບລວມພາບ. ສາລີອະນຸຍາດອັດອັນນີ້ນະ ເນື່ອງຈາກວ່າມັນໜາວ ອາກາດໜາວ ກະອັດແບບນີ້ ອະນຸຍາດ FC ນຳ ໃສ່ໝວກນີ້ ອາກາດຮ້ອນ ມັນຈະມີແດດບາງຊົ່ວໂມງ. ໄປໆ ເກັບພາບຕໍ່ເນື່ອງບາດນີ້. ຍັງຢູ່ພີ່ນ້ອງ ຍັງບໍ່ແລ້ວຈຸດນີ້ ຈຸດເກົ່ານີ້ແຫຼະ. ອັນນີ້ເອື້ອຍເພິ່ນກັບອ້າຍເພິ່ນ ກໍຄືສອງຜົວເມຍ ສອງຜົວເມຍ. ຕຳແລ້ວບາດນີ້ທຸກຄົນ ເອົ້າ ຕຳເລີຍ. ແນວນັ້ນເນາະ ລູກເອົາຜົວໝົດ ລູກເອົາຜົວໝົດ. ຕຳເອງກິນເອງ ໂອ້ ຕຳເອງ ປາດໂທ້ ບາດນີ້ ເອົ້າ ນີ້ ເອົາ ເອົາ ຕຳໄປນີ້ເນາະ ໄປກ່ອນເດີ ໄປກ່ອນເດີ ໄປ ໄປ ສູ້ໆ ດຽວກໍແລ້ວ ໄປກ່ອນພີ່ນ້ອງ ຊ່ວງທ້າຍຄລິບ ສາລີອອກແລ້ວກໍເຫັນເພິ່ນຕຳ ແລ້ວກໍກັບມາຖ່າຍອີກເທື່ອໜຶ່ງ. ໄປກ່ອນ ໄປກ່ອນ ບາດນີ້ ຖ່າຍຈຸດອື່ນໄປນຳ ເກັບພາບໃນໝູ່ບ້ານ ໝູ່ບ້ານ ອັນນີ້ໝູ່ບ້ານ ຢູ່ໃຈກາງໝູ່ບ້ານນີ້. ໂຊນພຸ້ນກໍມີເຮືອນ ໂຊນນີ້ກໍມີເຮືອນນີ້. ດຽວລວບລວມພາບພີ່ນ້ອງ ອັນນີ້ນ້ອງເຂົ້າມາເບິ່ງສວນ ອັນນີ້ສວນ ນ້ອງເພິ່ນກຳລັງຫົດຜັກໄດ໋ນີ້ເດ້ ນ້ອງເພິ່ນຫົດຜັກນີ້. ອັນນີ້ ເອົາ ອ້າຍຈັບໃຫ້ລະ ໄປ ໄປ. ນີ້ເດ້ ນ້ອງເພິ່ນເວົ້າພາສາຂອງໝູ່ບ້ານ ຫາກະປູກເນາະ. ນ້ອງຮຽນບໍ່ລະ? ຮຽນ. ນີ້ເດ້ ນ້ອງເພິ່ນຫົດຜັກທຸກຄົນ. ໜ້າຈະ 10 ປີ ຈັກປີຈະລະ? 10 10 ປີເດ້. ຮຽນຫ້ອງ ປໍ ໃດນະ? ປ.2 ປ.2 10 ປີ ນ້ອງຜູ້ຍິງພີ່ນ້ອງ ຢູ່ໃນໝູ່ບ້ານນີ້ແຫຼະ. ໂອ້ ເພິ່ນປູກຜັກອັນນີ້ ຫົດ ເອົາ ບາດນີ້ ນ້ອງເພິ່ນໄປເອົານ້ຳນີ້ ກໍຄືນ້ຳໃນຫ້ວຍເດ້. ສາລີກະເຫັນມາທາງນີ້ແລ້ວກໍ ເພິ່ນເອົານ້ຳຈຸດນັ້ນແຫຼະ ນ້ຳຫ້ວຍ. ນ້ຳ ສາລີມາຢູ່ຈຸດນີ້ ນ້ຳບາດານອີກຈຸດໜຶ່ງນະ. ນີ້ ນ້ຳອອກດີຢູ່ຕາມເບິ່ງນີ້ ໃນໝູ່ບ້ານ ຢູ່ໃຈກາງໝູ່ບ້ານນະ. ເກັບພາບ ລວບລວມພາບໃນຈຸດນີ້. ເຢັນເນາະ ບ້ານນີ້ເນາະ. ຈັກຫຼັງຄາເຮືອນບ້ານນີ້ ຈື່ບໍ່? ອໍ ບັດນີ້ 20 ປາຍວ່າຊັ້ນ 20 ກວ່າຫຼັງຄາເຮືອນນະ. ເປັນບ້ານໜຶ່ງທີ່ວ່າໃຫຍ່ເດ້. ເກັບພາບ ເມື່ອກີ້ກໍໂອ້ລົມກັບເພິ່ນຢູ່ ໄປໝົດແລ້ວວ່າຊັ້ນ. ເອົາ ເກັບພາບຈຸດອື່ນ. ນີ້ມາຢູ່ຈຸດນີ້ ພໍ່ເຖົ້າເພິ່ນອັນນີ້ ໜຶ້ງເຂົ້ານະພໍ່ເຖົ້າ. ເຂົ້າໃໝ່ບໍ່? ເຂົ້າດອຍ ເຂົ້າດອຍ. ນີ້ດິ ພາສາໝູ່ບ້ານ ເຂົ້າໃໝ່ເລີຍ. ອະນຸຍາດເປີດເບິ່ງໄດ້ບໍ່? ເປີດເບິ່ງເນາະ. ເບິ່ງກ່ອນ. ນີ້ດິ ເອົາ ອັດຄືນ ອັດຄືນ. ເຂົ້າຄືເຂົ້າໜຽວ. ເຂົ້າດອຍ ເປັນພາສາຂອງໝູ່ບ້ານ. ໜຶ້ງເຂົ້າໂດຍໝໍ້ໜຶ້ງແບບນີ້ລະ ສ່ວນຫຼາຍເຂົາໃຊ້ໃນເຂດນີ້ແບບນີ້ລະ. ອ້າວ ບາດນີ້ ນີ້ ຜູ້ສາວບໍ່ມີເນາະ ບ້ານເຮົາເນາະ. ບໍ່ມີຜູ້ສາວບ້ານນີ້. ບ້ານນີ້ເປັນບ້ານທີ່ວ່າບໍ່ກວ້າງນະ ປະມານ 20 ກວ່າຫຼັງຄາເຮືອນ. ເກັບພາບຈຸດນີ້ພີ່ນ້ອງ. ອັນນີ້ກໍຮົ້ວສວນນະ ຮົ້ວສວນຊາວບ້ານນີ້. ບ້ານນີ້ຄ່ອນຂ້າງງຽບທຸກຄົນນະ ເປັນບ້ານໜຶ່ງທີ່ວ່າງຽບ. ອັນນີ້ກໍສວນ ຝັ່ງນີ້ກໍສວນ ເພິ່ນປູກສວນຫຼາຍໆຢ່າງນະ. ຈຸດນີ້ ບ້ານໄດ໋ ອັນນີ້ເຮືອນຫຼັງໃຫຍ່ເລີຍ. ພໍໂທ້ ສວຍງາມເລີຍເດ້. ທາງຫຼັງເປັນພູໝົດ ທາງນັ້ນອ້ອມໝົດເປັນພູ ພູນະ ເປັນສວນມັນ ສວນອັນນັ້ນຂອງຊາວບ້ານ. ອັນນີ້ກໍໝາກກະບົກຕົວນີ້ ໝາກກະບົກຄືກັນ. ອັນນີ້ເພິ່ນກຳລັງເຮັດຢູ່ ລູກຫຼານເຕັມໝົດເລີຍບັດນີ້. ນີ້ເດ້ ເອົາ ບັດນີ້ ກິດຈະກຳທີ່ສາມາດພົບເຈີໃນຊ່ວງນີ້. ບັນຍາກາດທຸກຄົນ ອາກາດເຢັນນະ ອາກາດເຢັນ ລົມແຮງພ້ອມ. ນີ້ ໂອ້ຍ ຝັ່ງນີ້ ຝັ່ງພຸ້ນເປັນໝູ່ບ້ານນະ ທັງໝົດນະ ກວ້າງເດ້. ແຈນັ້ນ ດຽວຫາບ່ອນຈອດລົດກ່ອນພີ່ນ້ອງ ໄດ້ເກັບພາບຕໍ່ເນື່ອງ. ມາຢູ່ຈຸດນີ້ອີກບັດນີ້. ໝາກກະບົກ ອັນນີ້ກໍໝາກກະບົກຄືກັນ ອັນນີ້ເຕັມເລີຍ ແມ່ນນັ້ນອະໄລ. ເພິ່ນເຮັດແລ້ວຈະເອົາໄປຂາຍເດ້. ໃນໝູ່ບ້ານນີ້ພົບເຈີຫຼາຍໆຈຸດເລີຍລະ ທີ່ນ້ອງເພິ່ນເຮັດໝາກກະບົກແບບນີ້. ເອົາ ສາມາດເອົາໄປຂາຍໄດ້ ກໍຖືວ່າເປັນອາຊີບອີກແບບໜຶ່ງທີ່ສາມາດຫາໄດ້ ກໍຄືໝາກກະບົກ ເປັນໝາກໄມ້ທີ່ຢູ່ໃນປ່າໃນລະດູ. ໂດດຕະໄມ ເຂົ້າໄມ້ ອັນນີ້ເຂົ້າໄມ້ ເຂົ້າໄມ້ ເຂົ້າໄຮ່ເນາະເອີຍເນາະ. ເພິ່ນກຳລັງຜັດກ່ອນຊິເອົາໄປສີ ເອົາໄປຕຳຕ່າງໆເດ້. ບ້ານເຮົາສ່ວນຫຼາຍເຂົາຕຳບໍ່ເອີຍ ບໍ່ເຖົ້າ? ເຂົາສີເອົາເນາະ. ໂດຍ ເຂົາສີເອົາສ່ວນຫຼາຍ. ເຂົ້າປ່າໄປນຳ. ນີ້ຄືກິດຈະກຳທີ່ສາມາດພົບເຈີ. ຂຶ້ນມາໃນຈຸດນີ້ ສະຖານທີ່ສູງຈຸດນີ້ ມັນມີເຮືອນສອງສາມຫຼັງຢູ່ນີ້ນະ. ທຸກຄົນ ນີ້ມາເບິ່ງໂຮງສີກ່ອນເນາະ. ນີ້ມັນມີໂຮງສີພ້ອມໃດ໋ ໃນໝູ່ບ້ານນີ້ນະ. ມີໂຮງສີທັງແຮ່ພ້ອມ. ອັນນີ້ຍັງໃຊ້ງານຢູ່ບໍ່? ຕາມເບິ່ງນີ້ຍັງຢູ່ເດ້ນີ້ເດ້. ມີໄຟຟ້າຢູ່ເດ້ ເຂດນີ້ເດ້. ນີ້ ໂຮງສີ ໂຮງອັນນັ້ນເຂົ້າ ອັນນີ້ແຮ່ນີ້ ກໍສາມາດອັນນັ້ນໄດ້. ຖືວ່າພົບເຈີກິດຈະກຳທີ່ສາມາດເອີ່ຍເຖິງໃນຈຸດນີ້. ໂຮງສີເປັນເຄື່ອງຈັກຊະນິດໜຶ່ງທີ່ສາມາດບົດຈາກເຂົ້າເປືອກອອກມາເປັນເມັດເຂົ້າສານໄດ້ຕົວນີ້. ເອົາ ຍັງໃຊ້ງານຢູ່ເດ້. ຕາມເບິ່ງນີ້ຍັງໃຊ້ງານຢູ່. ນີ້ເດ້ ພໍ່ເຖົ້າເພິ່ນເຈົ້າຂອງນະ ລາວບໍ່ໄດ້ໃສ່ເສື້ອຢູ່. ຖາມເພິ່ນຢູ່ພີ່ນ້ອງປະຊາຊົນເຜົ່າ. ເຮືອນເພິ່ນນີ້ຄ້າຍກັບຊົງຜູ້ໄທເລີຍ. ເຮືອນຫຼັງງາມເນາະເຖົ້າເນາະ ໃຫຍ່ເນາະ. ນີ້ມາຢູ່ຈຸດນີ້ ອັນນີ້ຝາເຮືອນເດ້. ນີ້ແຫຼະໄມ້ທີ່ເພິ່ນຕັດ ເພິ່ນຢາກເຮັດຝາ ກໍຄືອ້ອມເຮືອນນີ້ ສາມາດເຮັດຂຶ້ນມາໂດຍໄມ້ແບບນີ້ນະ. ເພິ່ນຕັດແລ້ວເພິ່ນເອົາມາຕາກແດດໄວ້ເດ້ນີ້ເດ້. ຕາກແດດໄວ້ແບບນີ້ແລ້ວ ກ່ອນຊິເອົາໄປເຮັດ ກໍຄືໃຫ້ມັນແຫ້ງ. ນີ້ ໄມ້ເພິ່ນເຕັມໝົດເລີຍທາງນີ້ນີ້. ເພິ່ນກຽມເຮັດເຮືອນສ້າງບ້ານໃໝ່ເດ້ທຸກຄົນ. ເຮືອນຄົວນີ້ ຕາມເບິ່ງນີ້. ແມ່ນໝົດອັນນີ້ເດ້. ໂອ້ ທຸກຄົນ ຖືວ່າໄດ້ເຫັນກິດຈະກຳທີ່ສາລີເຈີໃນຊຸດນີ້ ຂອງພໍ່ເຖົ້າເພິ່ນ. ມັນຍັງຢູ່ນີ້ພໍ່ເຖົ້າ ແມ່ເຖົ້າ? ມັນຍັງ ເຂົ້າ ເຂົ້າເນາະ. ດຽວເກັບພາບຕໍ່ເນື່ອງ ເວລານີ້ເລີ່ມຄ່ຳມືດແລ້ວຕອນນີ້ພີ່ນ້ອງ. ເກັບພາບຕໍ່ເນື່ອງໄປກ່ອນ. ບາດນີ້ສາລີມຸ່ງໜ້າໄປເລື້ອຍໆທຸກຄົນ. ບ້ານນີ້ເປັນບ້ານທີ່ວ່າ ໂອ້ ທາງຫຼັງເປັນພູເດ້. ຝັ່ງນັ້ນນະມັນເປັນເຊ ກໍຄືເຂດນີ້ມັນມີເຊຢູ່ເດ້ ເຊບັ້ງຮຽງຫັ້ນລະ ເຂດນີ້ນະ ນີ້ ເຮືອນແຕ່ລະຫຼັງ ແຕ່ລະຄອບຄົວ ຖືວ່າເປັນຊົງທີ່ວ່າຄ່ອນຂ້າງຮັກສາຄວາມເປັນດັ້ງເດີມ. ສັງເກດຈາກຊົງເຮືອນເພິ່ນ ນີ້ເສັ້ນທາງນີ້ ນີ້ ໂອ້ ເຮືອນເພິ່ນນີ້ເລີຍ. ໂອ້ ທາງນັ້ນມີເຮືອນຢູ່ເດ້ນີ້ນະ ອ້ອມຮອບດ້ວຍພູ ນີ້ພູ ນີ້ເຊ ນີ້ເຫັນບໍ່ ນ້ຳເຊນະ ນ້ຳເຊອາດຈະເຫັນໃນກ້ອງ ອາດຈະຊູມໄປບໍ່ຮອດ. ນີ້ເປັນພູ. ເຂົ້າມາໃນໝູ່ບ້ານອີກຈຸດໜຶ່ງນະ ນີ້ນະ ບ້ານທີ່ບໍ່ຫ່າງກັນຫຼາຍ. ຈຸດນີ້ກໍຖືວ່າ ໂອ້ ສວຍງາມເລີຍພີ່ນ້ອງ ນີ້ເກັບພາບຕໍ່ເນື່ອງ. ໂອ້ ບ້ານນີ້ ບ້ານໃຫຍ່ເດ້ບ້ານນີ້. ໂອ້ ເປັນບ້ານໃຫຍ່ທຸກຄົນ. ມີນ້ອງໆເພິ່ນນະ ແມ່ນຫຍັງກັບມອງນະ ຊິເອົາໄປໃສ່ມອງນະ ຕາມເບິ່ງ ມັນໜ້າຈະມີເຊຢູ່. ພໍດີບັງເອີນສາລີມາຊ່ວງນີ້ນີ້ ຝົນຟ້າອາກາດກໍຄືອາກາດເຢັນໜາວ ແລ້ວກໍມີລົມພ້ອມ. ທາງນັ້ນເປັນບ້ານເປັນເຮືອນໝົດນະ ແຈນັ້ນ. ແລ້ວກໍມີນ້ຳອັນນີ້ ຈະເປັນນ້ຳບາດານ ເປັນນ້ຳບາດານເດ້ອັນນີ້ເດ້. ເພິ່ນອາດຈະເອົານ້ຳຈຸດນີ້ເອົາໄປກິນໄປໃຊ້ນະ ຕາມເບິ່ງ. ໝູ່ບ້ານນີ້ໃຫຍ່ເດ້ ໝູ່ບ້ານນີ້ເດ້. ລຽບງ່າຍວິຖີຊີວິດພີ່ນ້ອງ. ສັງເກດເຮືອນນີ້ ດິນບໍ່ຄ່ອຍພຽງນະ ເຂົາຕັ້ງເຮືອນໄປຕາມອັນນັ້ນເລີຍ ເປັນພູເປັນອັນນັ້ນນະ. ໂອ້ ແຖວນີ້ມີຄວາຍຄືກັນນີ້ເດ້ ເພິ່ນເອົາຄວາຍເຂົ້ານອນບ່ອນນີ້ນະ ນີ້. ເປັນຄວາຍດຳນະ ສັດລ້ຽງ. ມີຄວາຍຄືກັນເຂດນີ້ ເຂົາກໍລ້ຽງຄວາຍລ້ຽງງົວຄືກັນ. ໂອ້ ທາງພຸ້ນງົວ ອັນນີ້ຄວາຍ. ຕັດພາບມາອີກເທື່ອໜຶ່ງ ເຂົ້າມາບ່ອນອັນລຳຫ້ວຍ ຫຼືວ່າຫ້ວຍນີ້ ຊາວບ້ານເພິ່ນລ້າງລົດອ້າຍເພິ່ນນີ້. ໂອ້ ຕອນແລກນະເຂົາມາອາບຢູ່ນີ້ເນາະ. ເພິ່ນວ່າເຂົາມາອາບຢູ່ນີ້ເດ້. ອັນນີ້ເພິ່ນລ້າງລົດ ລົດນີ້ເປັນລົດຫວຽດເດ້ ລົດນີ້ເນາະ. ໂອ້ ມັນເປັນປ້າຍຫວຽດນະທຸກຄົນນີ້ນະ ນີ້. ເພາະວ່າເຂດນີ້ມັນຢູ່ຕິດກັບຫວຽດນີ້ ເພິ່ນກໍໃສ່ລົດຫວຽດ ປ້າຍທະບຽນຫວຽດ. ໂອ້ ເພິ່ນວ່າເພິ່ນເຂົາອາບນ້ຳ ຖ້າເປັນຊ່ວງແລງໆ ຄ່ຳໆນະ ເຂົາອາບຢູ່ພຸ້ນນະ. ມັນເປັນນ້ຳອັນນີ້ນະ ໃສເລີຍນະ ນ້ຳນີ້ນະ. ດຽວໄປເບິ່ງນຳກັນນີ້. ຕອນນີ້ຍັງບໍ່ມີຄົນ ຊາວບ້ານເພິ່ນອາບ. ມັນເປັນນ້ຳຫ້ວຍແບບນີ້ ເພິ່ນຕັນໄວ້ຢ່າງດີເລີຍນີ້. ໂອ້ ນີ້ ໂອ້ ເປັນຫ້ວຍນີ້ ເປັນສວນກ້ວຍ. ໂອ້ ຖ້າວ່າເປັນຊ່ວງຄ່ຳນີ້ ຄົນຈະມາອາບມາໃຊ້ບໍລິການ ກໍຄືໃຊ້ນ້ຳນີ້ເດ້. ບໍລິເວນບ້ານເພິ່ນເດ້ນີ້ເດ້ ຫ່າງຈາກບ້ານປະມານຢູ່ 50 ແມັດ. ນີ້ ເອົາ ບັດນີ້ເກັບພາບບັນຍາກາດຕໍ່ເນື່ອງ. ສາລີເຂົ້າມາໃນຈຸດນີ້ ໃນໝູ່ບ້ານແຫ່ງນີ້ ຮູ້ຈັກກັບເພິ່ນຢູ່ນີ້ ເຮືອນຫຼັງນີ້ມີເຄື່ອງສຽງບໍ່ໄດ້ບັດນີ້ເດ້. ດຽວໄປເບິ່ງເຄື່ອງສຽງເພິ່ນກ່ອນ. ຜູ້ອ້າຍເພິ່ນໃນເຮືອນຄົວ ນີ້ເຄື່ອງສຽງເພິ່ນພີ່ນ້ອງ. ໂອ້ ເຄື່ອງສຽງເພິ່ນນີ້ ຖືວ່າເຂດນີ້ນີ້ບໍ່ມີເດ້ເຄື່ອງສຽງໃນເຂດນີ້ເດ້ ມີແຕ່ເຮືອນຫຼັງນີ້ເນາະ. ກໍຄືເຈົ້າຂອງເພິ່ນນີ້ບໍ່ໄດ້ຢູ່ເຮືອນເດ້ ແຕ່ວ່າມີນ້ອງມີອັນນັ້ນເພິ່ນຢູ່ຢູ່. ຕູ້ຂອງເພິ່ນນີ້ເປັນຕູ້ເບດ ນີ້ຫຼາຍໜ່ວຍນີ້ ຕາມເບິ່ງນີ້ ອີຫຍັງນີ້ ຕູ້ແຝດນີ້. ໂອ້ ຕູ້ມີຕະແກງຈັບຢ່າງດີ ມີຂອບເຫຼັກຢ່າງດີເລີຍນະນີ້ນະ. ຣີວິວເຄື່ອງສຽງເພິ່ນໄປນຳບັດນີ້ ມາໃນຄລິບນີ້ ບໍ່ຮູ້ວ່າສູດອີຫຍັງນີ້ ຕາມເບິ່ງນີ້ ບໍ່ແນ່ໃຈຄືກັນ BV ຫຼື ເທີໂບ ອັນນີ້ນະ. ແຕ່ວ່າຕູ້ເບດຫຼາຍໜ່ວຍນະ. ເຄື່ອງປຸງຂອງເພິ່ນກໍນີ້ເດ້ ບັດນີ້ນີ້ເດ້. ອະນຸຍາດເປີດເບິ່ງ. ໂອ້ NPE MNPE 2000 ເທົ່າໃດນີ້ 3600. ໂອ້ ຄອດ ເປັນອານາລັອກ ນີ້ເດ້ເຄື່ອງເພິ່ນ. ນີ້ເດ້ ໜ່ວຍໃຫຍ່ເດ້ດອກນີ້ ໜ້າຈະເປັນດອກ 20 ແລ້ວຕົວນີ້ 20 40 50 60 ນີ້ດອກ 20 ຕົວນີ້ ດອກ 21. ເຄີຍໄດ້ຍິນເຂົາວ່າເຂົາເປີດຢູ່ເດ້ເຄື່ອງສຽງນີ້ ແຕ່ວ່າສາລີຍັງບໍ່ໄດ້ໄປສຳຜັດສຽງດ້ວຍຕົວເອງ. ວົງນີ້ ສຽງກາງເພິ່ນກໍໜ້າຈະໃສ່ດອກ 12 ນະ ຕາມເບິ່ງນີ້ ນີ້ເດ້ ໜ້າຈະດອກ 12 ຫຼື 15 ນີ້ລະນີ້ ຄ້າຍກັບມອນິເຕີເດ້ ສຳລັບສຽງກາງເພິ່ນ. ຖືວ່າເຮືອນເພິ່ນນີ້ມີຄົບເດ້ ມີທັງເຕັນ ມີທັງຕັ່ງ ແລ້ວກໍມີເຄື່ອງສຽງ ມີໄມ ອີຫຍັງນີ້ ໄມຟອຍ. ຂາຍບໍ່ນີ້ ໄມຟອຍນີ້ຂາຍເນາະ? ນີ້ເດ້ ຂາຍໃນເມືອງໄດ້ຕົວນີ້ ໄມຟອຍ ຫຼືວ່າໄມ້ກວາດ ນີ້ເດ້. ຄັກເດ້ ງາມໆ ຕົວນີ້. ເອົາ ຫຼາຍອັນເລີຍ ຈັກອັນໝົດນີ້ນະ ຈື່ບໍ່? ເທົ່າໃດນີ້ໝົດນີ້? 50 ອັນໝົດນີ້. ໂອ້ ບໍ່ແມ່ນ ໂອ້ ຫຼາຍເດ້ 50 ອັນເນາະ. ໝົດນີ້ເລີຍ 100 ບໍ່ ສະແດງວ່າກຸ່ມໜຶ່ງ 50 ເດ້ນີ້ເດ້. ອັນນີ້ເຮັດກ້ອນ ອັນນີ້ເຮັດໄມ້ ອັນນີ້ ເອົາ ມີຕັ່ງ ມີອັນນັ້ນພ້ອມ. ລູກຫຼານບໍ່ໄດ້ຢູ່ເນາະ ເຫຍນະເປາະ. ໂດຍ ເອົາ ນີ້ເດ້ ເຄື່ອງສຽງ ເຂົ້າມາໃນຈຸດນີ້ ເຄື່ອງສຽງ. ບ້ານນີ້ເປັນບ້ານໜຶ່ງທີ່ວ່າຫ່າງເດ້ ຫ່າງຈາກຄວາມຈະເລີນຢູ່. ເຄື່ອງສຽງເພິ່ນນີ້ບໍ່ຮູ້ວ່າເພິ່ນເປີດແນວໃດ ເພິ່ນເອົາເຄື່ອງປັ່ນໄຟຫຼືວ່າແນວໃດ. ກັບກ່ອນ ໄປ ກຸງກໍສະເດົາ. ໂອເຄ ໂອເຄ ໄປກ່ອນ ເຈົ້າຂອງນີ້. ຈຸດນີ້ນ້ອງໆເພິ່ນຫຼິ້ນກິລາເດ້ ເຕະບານ ເຂົາເຕະບານນະນີ້. ອອກຈາກຈຸດນັ້ນ ບັດນີ້ກັບໄປທີ່ບ້ານທີ່ສາລີຖ່າຍເມື່ອຕົ້ນໆຄລິບນະ. ອັນນີ້ເປັນບ້ານທີສອງທີ່ສາລີຢູ່ຕອນນີ້. ດຽວກັບໄປບ້ານນັ້ນກ່ອນ. ຂຶ້ນມາຮອດແລ້ວກໍເປັນໝູ່ບ້ານເລີຍ. ເອົາມືໃສ່ ຈ້າ ກົດຜັກ ລໍບັດ. ມືຫົດຜັກ. ອັນນີ້ຄົກຕຳເຂົ້າເດ້ ນີ້ ຖ້າມາຖືກຊ່ວງເວລານະ ຈະຕຳຢູ່ເດ້ ນີ້ສາກນີ້ ແມ່ນໝົດເດ້ນີ້. ແຕ່ວ່າຕອນນີ້ນີ້ເພິ່ນບໍ່ໄດ້ຕຳ ກໍຄືຕຳນີ້ມັນຈະມີບາງຊ່ວງ ສ່ວນຫຼາຍຕອນເຊົ້າເຮົາກໍຕຳແຕ່ເຊົ້າໆນີ້. ນີ້ເປັນປູນ ທຸກຄົນເນາະ ໝາກກະບົກ. ໂອ້ ມີຈານມາທຽມ ມັນໜ້າຈະເບິ່ງໄດ້ຢູ່ເດ້ນີ້ເດ້. ໝາກກະບົກຫຼາຍໆ ຊ່ວງນີ້ເຂົາມາ ເຂົາເອົາໄປຂາຍເດ້ ເຂົາເຮັດ ຕົວນີ້ໄມ້ຟອຍ ໄມ້ກວາດຕົວນີ້. ເປັນສາລີມາເບິ່ງຕົວນີ້ ໄມ້ກວາດຕົວນີ້ ເປັນໄມ້ອັນດ້າມມັນ ຫຼືວ່າໂຕທີ່ເຂົາຈັບ ເຂົາປະກອບຍັງບໍ່ແລ້ວເດ້ ແລ້ວເຂົາເອົາໄປກວາດຕ່າງໆ. ເພິ່ນໜ້າຈະເຮັດຂາຍນີ້ຫຼາຍອັນ ໜ້າຈະ 100 ກວ່າ 200 ນີ້. ນີ້ກໍແມ່ນໝົດນີ້. ຄັນລົງໄປທາງນີ້ຮອດເຊເດ້ ຢູ່ລຸ່ມມີເຊ ມີຝາເຮືອນຕົວນີ້ ນີ້ເດ້ ຝາເຮືອນນີ້ເພິ່ນເລີ່ມເຮັດເລີຍເດ້ ກ່ອນຊິເອົາໄປສານນະ ເພິ່ນຕາກໄວ້ ອັນນີ້ ຕາກໄວ້ ເພິ່ນຫງາຍຂຶ້ນແບບນີ້ ຫງາຍຂຶ້ນແບບນີ້ ໃຫ້ມັນເດັ່ງຂຶ້ນ ບໍ່ໃຫ້ມັນຄົດນະ ກໍຄືຕາກແດດໄວ້ ກ່ອນຊິເອົາໄປສານເຮັດຝາເຮືອນຕ່າງໆ. ນັ້ນແຫຼະ ຍັງເປັນຝາເຮືອນແບບດັ້ງເດີມ ກໍເພິ່ນສານແບບນີ້ແຫຼະນີ້ ຄ້າຍກັບເຮືອນຫຼັງນັ້ນນະ ກໍຜ່ານຂັ້ນຕອນຕາກແດດແບບນີ້ກ່ອນໆເດ້. ເພິ່ນເອົາໄວ້ໃນຕົ້ນໝີ່ຕົ້ນນີ້. ງຽບໃນບ້ານນີ້ເດ້ທຸກຄົນ. ບ້ານໜຶ່ງກໍປະມານ ຫຼັງຄາເຮືອນແຕ່ລະຄອບຄົວກໍຄືປະມານຢູ່ 10 ກວ່າຫຼັງຄາເຮືອນ ເກືອບ 20 ສຳລັບບ້ານນີ້ເດ້. ສວຍງາມບ້ານນີ້ ເກັບພາບຈຸດອື່ນໄປນຳ. ເອົາ ເກັບພາບຈຸດອື່ນໆໄປນຳ. ເຫຼັກເພິ່ນງັດອັນມັນນະ ນີ້ເພິ່ນງັດຕົ້ນມັນ ງັດ ລົກມັນໂກນມັນກໍຕ້ອງເອົາເຫຼັກຕົວນີ້ໄດ້ງັດນີ້ເດ້. ສອງອັນນີ້ແມ່ນໝົດນີ້. ພົບເຈີໃນຈຸດນີ້ແຫຼະ. ສາລີຊິລົງໄປໃນເຊກ່ອນນະນີ້ ຫາວິທີລົງໄປໃນເຊກ່ອນ. ມັນມີເຊຢູ່ເຂດນີ້ນະ. ອັນນີ້ແບກຫຍັງນໍບາດນີ້? ເອົາໃຫ້ເພິ່ນໄປກ່ອນ ທາງຄັບແຄບນີ້. ເອົາ ໄປ ໄປ ໄປ. ມັນຈະເປັນດ້າມໄມ້ຟອຍໄມ້ກວາດນັ້ນເລີຍນີ້. ເອົາ ເອົາ ໄປບາດນີ້ ອະນຸຍາດໄປກ່ອນເດີເອີຍເດີ. ທາງກໍເປັນພູອັນນີ້ລົງໄປເດ້. ໂອ້ ຈັກອັນໝົດນີ້ນະ 100 ພຸ້ນບໍ່? ໂອ້ ຫຼາຍໂຕເດ້ ຫຼາຍອັນເດ້. ອະນຸຍາດຂັບລົດພຸ້ນເດ້ ເຊທາງໜ້າ. ເພິ່ນວ່າຊ່ວງຄ່ຳນີ້ບາງມື້ມີຄົນມາອາບເດ້. ກໍຄືວິຖີຊີວິດປະຈຳວັນຂອງເພິ່ນນີ້ຍັງອາບນ້ຳເຊ ແລະ ນ້ຳຫ້ວຍຕ່າງໆ. ຄືບ້ານໜຶ່ງນີ້ເພິ່ນອາບນ້ຳຫ້ວຍເດ້ ແຕ່ວ່າສາລີມາຖືກຊ່ວງເວລາທີ່ວ່າເພິ່ນຍັງບໍ່ໄດ້ໄປອາບ. ເພິ່ນອາບນີ້ຈະເປັນຊ່ວງຄ່ຳໆ. ໂອເຄ ນີ້ເດ້ ອ້າຍເພິ່ນພາໄປນີ້ ນີ້ເດ້. ເປັນທາງລົງນະອັນນີ້ເນາະ. ໂອ້ ມີແຕ່ຫີນເນາະ ເຂດນີ້ເນາະ. ນີ້ຂອງຊາວບ້ານເອົາໄວ້ນີ້ ນີ້ ໜ້າຈະມາແຕ່ປ່າແຕ່ດົງເດ້ນີ້ ພືດຜັກ. ນີ້ເດ້ ບ່ອນເພິ່ນອັນນັ້ນ ນ້ຳເຊ ເຊນີ້ຄືເຊບັງຫຽງຫັ້ນລະທຸກຄົນ. ປໍ ເປັນຫີນເປັນອັນນັ້ນເນາະ ງາມເນາະ. ງາມເດ້. ທາງພຸ້ນກໍເປັນບ້ານທີ່ສາລີໄປເມື່ອກາງໆນະ ນະ ທາງພຸ້ນ. ສວຍງາມເດ້ ພູເດ້ ທາງນີ້ເປັນພູເດ້. ໂອ້ ມີເຮືອພ້ອມເນາະ ມີເຮືອພ້ອມທາງນັ້ນ. ຄັນມາຖືກຊ່ວງນ້ຳໃສນະຄັກເດ້. ອັນນີ້ນ້ຳຍັງຂຸ້ນຢູ່. ມາເບິ່ງອັນນີ້ ນີ້ເຮືອນີ້ ມີເຮືອຢູ່ນີ້. ເຮືອນບໍ່? ໃນນີ້ເນາະ ລົງມາຮອດພີ້ ເກັບພາບບັນຍາກາດຈຸດນີ້ພີ່ນ້ອງ. ມີແຕ່ຫີນ ມີແຕ່ອັນນີ້ ອັນນີ້ມາແຕ່ ມາແຕ່ລ້ຽງງົວ ມາແຕ່ລ້ຽງງົວ. ມາແຕ່ເບິ່ງງົວ. ໂອ້ ນີ້ເດ້ ແຕ່ລະມື້ເພິ່ນ ເອົາ ມາແຕ່ເບິ່ງງົວວ່າຊັ້ນ. ເປັນອີກໜຶ່ງວິຖີຊີວິດທີ່ພົບເຈີໃນກິດຈະກຳ ກໍຄືຍາມແລງແບບນີ້ນະ. ບາງຄົນກໍເຮັດນັ້ນເຮັດນີ້ ຖືວ່າຫຼາຍກິດຈະກຳທີ່ສາມາດເອີ່ຍເຖິງ ແລະ ເລົ່າສູ່ FC ໄດ້ຊົມຕອນນີ້. ບາດນີ້ໄປ ກັບໄປທີ່ໝູ່ບ້ານກ່ອນພີ່ນ້ອງ ກັບໄປ. ເອົາ ນີ້ໄປອາບນ້ຳມານີ້ເດີ ອັນນີ້ເນາະ. ມາແຕ່ເຊ ແລ້ວກໍຢູ່ຈຸດນີ້ບາດນີ້. ອັນນີ້ເຜົາເປືອກໝາກກະບົກ ຕົວນີ້ກໍເຮັດໝາກກະບົກຄືກັນ. ເອີຍ ຍັງຄ່ຳແລ້ວຍັງທຸບແບບນີ້ບໍ່ລອຍ? ລະວັງມືເດີ ລະວັງອາຕີເດີເນາະ. ທຸບກັນຢູ່ອັນນີ້ນະ ຄ່ຳມືດແລ້ວ ຂຶ້ນມາແຕ່ເຊແລ້ວສາລີ ຢູ່ຈຸດນີ້. ໝາກກະບົກທຸກຄົນ ໝາກໄມ້ຊະນິດໜຶ່ງທີ່ຄ່ອນຂ້າງ ເພິ່ນເຮັດຫຼາຍຢ່າງໃນໝູ່ບ້ານນີ້ ຫຼາຍຈຸດຫຼາຍບ່ອນນັ້ນແຫຼະ. ອັນນີ້ກໍນ້ອງໆນີ້ຫຼິ້ນຫຍັງອັນນີ້? ໝາກບີ ຫຼິ້ນໝາກບີຕົວນີ້. ທາງນີ້ກໍໄວລຸ້ນຕົວນີ້ ເຕະບານນີ້ ເຕະໝາກກະຕໍ. ຫຼາຍໝູ່ບ້ານນະ ສາລີມາພົບເຈີໃນກິດຈະກຳແບບນີ້ ຜູ້ຊາຍນີ້ ກິລາຂອງຜູ້ຊາຍ. ຫູ້ ຄັກເນາະ ກິລາຕົວນີ້ເນາະ. ຕາມເບິ່ງນີ້ ມີຜູ້ສາວຫຼິ້ນນຳກໍມີບໍ່? ມີບໍ່? ແນ່ ໂອ້ ໃນນີ້ບັດນີ້ ເອົາ ໄປກ່ອນ ເລີ່ມຄ່ຳມືດນະ ຄັນຢູ່ຕໍ່ນີ້ອາດຈະຄ່ຳມືດ ກໍເລີຍຕ້ອງມຸ່ງໜ້າກັບກ່ອນ ກັບເມືອພີ່ນ້ອງ. ພໍຊາວບ້ານເພິ່ນກຳລັງອັນເອົາມັນຂຶ້ນລົດ ເພິ່ນເອົາມັນຂຶ້ນລົດ ໃນລະຫວ່າງທາງການເດີນທາງເມືອ. ເຈີກັນໃໝ່ມື້ໜ້າກ່ອນ ກັບກ່ອນ.